ສະບາຍດີທຸກຄົນ, ມື້ນີ້ສີສັນກະເສດມາພົບກັບເພື່ອນໆອີກແລ້ວ. ມື້ນີ້ຈະພາມາເບິ່ງໝາກນາວພັນກິໂລ ພັນໃຫຍ່ເດີ. ເຊິ່ງວ່າພວກເຮົາເຫັນຢູ່ນີ້ຍັງແມ່ນໜ່ວຍນ້ອຍໜ່ວຍອ່ອນຂອງມັນຢູ່ເດີ. ຂະໜາດໃຫຍ່ກວ່າໄຂ່ເປັດລະ, ແຕ່ວ່າຍັງປິດບໍ່ໄດ້ເທື່ອ ສ່ຳນີ້ນະ ຍັງອ່ອນຢູ່. ທາງໃນພຸ້ນກະໃຫຍ່ຂຶ້ນມາຕື່ມແລ້ວ, ແຕ່ກະຍັງປິດບໍ່ໄດ້ເທື່ອເດີ ສ່ຳນີ້ເດີ ຍັງອ່ອນຢູ່. ເຮົາຊິລອງມາປິດເບິ່ງໜ່ວຍທີ່ມັນແກ່ ແລ້ວກະໄດ້ຂະໜາດທີ່ວ່າມັນແກ່ດີລະ, ຊິປິດມາໃຫ້ເພື່ອນໆເບິ່ງເດີເນາະ. ໜ່ວຍນີ້ກະເປັນໜ່ວຍທີ່ສຸກເຫຼືອງ ແກ່ພ້ອມລະເນາະ, ຖືວ່າເປັນໜ່ວຍໃຫຍ່ ໃຫຍ່ກວ່າມືອີກເນາະ. ມືນີ້ວ່າໃຫຍ່ລະ, ໝາກນາວຍັງໃຫຍ່ກວ່າເນາະ. ໝາກນາວພັນນີ້ກໍຖືວ່າເປັນພັນດີ ພັນພິເສດພັນໜຶ່ງເນາະ. ເປັນໝາກນາວທີ່ມີເປືອກບາງ, ເນື້ອຫຼາຍ, ກິ່ນຫອມ, ນ້ຳຫຼາຍເນາະ. ພວກເຮົາຊິພາເພື່ອນໆມາປາດເບິ່ງທາງໃນມັນ ວ່າເນື້ອມັນຊິເປັນຈັ່ງໃດ. ພວກເຮົາປາດອອກມາ ທາງໃນມັນແມ່ນບໍ່ມີແກ່ນເລີຍເນາະ, ມີແຕ່ເນື້ອເນັ້ນໆ, ຈ້ຳເກືອກິນສົ້ມໄດ້, ແຕ່ງອາຫານໄດ້ຫຼາກຫຼາຍເມນູ, ໜຶ່ງໜ່ວຍສາມາດເຮັດໄດ້ຫຼາຍເມນູເນາະ. ນ້ຳກະຫຼາຍ, ດຽວພວກເຮົາມາບີບເບິ່ງນ້ຳກັນເລີຍ. ນ້ຳໝາກນາວ ປ່ຽງນ້ອຍໆ ສ່ວນໜຶ່ງທີ່ເຮົາປາດອອກຈາກໜ່ວຍມັນມາ ນ້ຳຫຼາຍຂະໜາດນີ້, ບີບຍັງບໍ່ທັນໝົດໄດ໋ ນ້ຳຍັງຫຼາຍຢູ່. ຖ້າເພື່ອນໆສົນໃຈກິ່ງພັນ ກະຕິດຕໍ່ເຂົ້າມາຕາມເບີຢູ່ກ້ອງວິດີໂອນີ້ເດີ. ຖ້າເພື່ອນໆມັກວິດີໂອນີ້ ກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ຊ່ອງສີສັນກະເສດແດ່ເດີ. ຂອບໃຈ.